ທ່ານເຄີຍສົງໄສບໍ່ວ່າ ເປັນຫຍັງບາງຄົນສາມາດສ້າງລາຍຮັບໄດ້ທຸກມື້ຈາກການເທຣດທອງຄຳ? ແລ້ວການເທຣດທອງຄຳນີ້ມັນເຮັດແບບໃດ? ແລ້ວເປັນຫຍັງໃນຕະຫຼາດເທຣດ Forex ນີ້ຈຶ່ງມີເງິນໝູນວຽນຫຼາຍທີ່ສຸດໃນໂລກ? ວັນນີ້ຂ້າພະເຈົ້າຈະພາທຸກຄົນມາຮຽນຮູ້ ເລີ່ມຕົ້ນຈາກສູນ, ເຂົ້າໃຈພື້ນຖານການເທຣດທອງຄຳໃນຕະຫຼາດນີ້ ແບບງ່າຍໆທີ່ສຸດສຳລັບມືໃໝ່ ແລະ ສຳລັບຜູ້ເລີ່ມຕົ້ນ. ສະບາຍດີໝູ່ເພື່ອນນັກລົງທຶນທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊີຣີຮູ້ທັນການລົງທຶນເທຣດທອງຄຳເນາະ ຕອນນີ້ເນາະ ແລະ ຕອນທຳອິດນີ້ເນາະ ເຮົາຈະມາຮຽນຮູ້ພື້ນຖານຕະຫຼາດການເທຣດທອງຄຳ ຫຼື ການເທຣດ Forex ກ່ອນເນາະ ຕອນນີ້ເນາະ. ໃນຊື່ເຕັມຂອງຕະຫຼາດນີ້ເພິ່ນເອີ້ນວ່າ Foreign Exchange ຄືແມ່ນຕະຫຼາດແລກປ່ຽນເງິນຕາທີ່ໃຫຍ່ທີ່ສຸດໃນໂລກ ໂດຍມີເງິນໝູນວຽນຫຼາຍທີ່ສຸດໃນໂລກໂຕນີ້ເນາະ. ໃນຕະຫຼາດນີ້ຈະປະກອບມີຫຼາຍໆສິນຊັບໃຫ້ເຮົາໄດ້ເລືອກເທຣດເນາະ, ບໍ່ວ່າຈະເປັນຫຸ້ນ, ດັດຊະນີ, ເປັນຄ່າເງິນ, ຄຣິບໂຕ ແລະ ກໍເປັນຕະຫຼາດ ເປັນໂພກະພັນ ຄືເປັນທອງຄຳ ແລະ ມີອື່ນໆຫຼາຍໆຢ່າງເນາະ ໂຕນີ້ເນາະ. ຕະຫຼາດ Forex ນີ້ເຮັດວຽກຈັ່ງໃດ? ຕະຫຼາດ Forex ເປີດຕະຫຼອດ 24 ຊົ່ວໂມງ 5 ມື້ຕໍ່ອາທິດເນາະ, ກໍຄືຖ້າເປີດແຕ່ມື້ວັນຈັນຫາມື້ວັນສຸກເນາະ. ໂດຍຕະຫຼາດນີ້ຈະໝູນວຽນໄປຍັງປະເທດຕາມເວລາຂອງປະເທດເສດຖະກິດໃຫຍ່ໆຂອງໂລກເນາະ, ກໍຄືວັນຈັນເນາະ ຕະຫຼາດເປີດຂຶ້ນມາກໍຄືເປີດທຳອິດກໍຄືຊິດນີ ອອສເຕຣເລຍ, ຈາກນັ້ນຈະໄປໂຕກຽວ ຍີ່ປຸ່ນ ແລະ ຈະໄປລອນດອນ ອັງກິດ ແລະ ຈະປິດທ້າຍກັນທີ່ຕະຫຼາດ US ຄືຕະຫຼາດອາເມລິກາເນາະ ຄືເປັນນິວຢອກ ແລະ ຈະໝູນວຽນແບບນີ້ໃນທຸກໆມື້ເນາະ ຕອນນີ້ເນາະ. ຕະຫຼາດນີ້ຈະມີວອລຸ່ມໜາ ກໍຄືວອລຸ່ມພີກໆ ຢູ່ທີ່ເປັນຕະຫຼາດຂອງລອນດອນ ແລະ ກະຕະຫຼາດ US ເນາະ ຕອນນີ້ເນາະ. ເປັນຫຍັງໃນຕະຫຼາດນີ້ເຖິງໄດ້ຮັບຄວາມນິຍົມເນາະ? ປັດໄຈທີ່ຕະຫຼາດການເທຣດໄດ້ຮັບຄວາມນິຍົມມີຢູ່ຫຼາຍປັດໄຈເນາະ ຕອນນີ້ເນາະ. ຈາກແອດມິນຫາຂໍ້ມູນມາສະຫຼຸບແລ້ວມີຢູ່ສາມປັດໄຈຫຼັກໆ ທີ່ເຮັດໃຫ້ຕະຫຼາດນີ້ເນາະ ມັນໄດ້ຮັບຄວາມນິຍົມເນາະ. ໜຶ່ງ ໃຊ້ເງິນເລີ່ມຕົ້ນໃນການລົງທຶນແມ່ນນ້ອຍເນາະ ຕອນນີ້ເນາະ. ສອງ ຄືສາມາດສ້າງກຳໄລໄດ້ທັງຂາຂຶ້ນ ແລະ ຂາລົງເນາະ. ຕົວທີສາມ ຄືຕະຫຼາດມີສະພາບຄ່ອງສູງທີ່ສຸດ. ເວລາທີ່ເຮົາກົດຊື້ ເຮົາກໍໄດ້ອໍເດີເລີຍ, ເວລາກົດຂາຍ ເຮົາກໍໄດ້ຂາຍທັນທີ. ນີ້ຄືເປັນສະພາບຄ່ອງຂອງຕະຫຼາດເນາະ ຕອນນີ້ເນາະ. ສິ່ງທີ່ມືໃໝ່ຈະຕ້ອງຮູ້ຄືໂຕນີ້ເນາະ, ສິ່ງສຳຄັນທີ່ສຸດໃນການເທຣດບໍ່ແມ່ນທາງລວຍລັດ ລວຍໄວເນາະ ໂຕນີ້ເນາະ. ແອດມິນເຫັນຫຼາຍໆຄົນທີ່ເຂົ້າມາຕະຫຼາດນີ້ເນາະ ເພື່ອຫວັງສ້າງກຳໄລໄວໆ ລວຍໄວໆ ສຸດທ້າຍກໍຂາດທຶນໄປໂຕນີ້ເນາະ. ຈາກທີ່ຈະມາຫາລາຍໄດ້ເສີມ ກັບເປັນລາຍຈ່າຍຫຼັກໂຕນີ້ເນາະ. ສະໄໝທີ່ແອດມິນເຂົ້າມາໃໝ່ໆ ເມື່ອ 7 ຫາ 8 ປີກ່ອນ ແອດມິນກໍມີຄວາມຄິດແບບດຽວກັນ ກໍຄືຢາກມາສ້າງລາຍໄດ້ເສີມ ຢາກມາເທຣດໃຫ້ມັນລວຍໄວໆ ແຕ່ມັນກໍບໍ່ເປັນດັ່ງທີ່ເຮົາຄິດ. ເພາະວ່າເຮົາຄິດ mindset ເຮົາເລີ່ມຕົ້ນແມ່ນຜິດແລ້ວໂຕນີ້ຫັ້ນ. ຖ້າຂ້າພະເຈົ້າຍ້ອນເວລາກັບໄປໄດ້ ທີ່ຈະບອກກັບຕົວເອງໃນມື້ທີ່ເລີ່ມຕົ້ນເນາະ ຈະມີຢູ່ສາມຢ່າງທີ່ຂ້າພະເຈົ້າຈະແນະນຳໃຫ້ຕົວເອງ ກໍຄືເປັນ ໜຶ່ງ ການຮຽນຮູ້, ສອງ ການບໍລິຫານຄວາມສ່ຽງ, ສາມ ຄືລະບົບເທຣດເນາະ ໂຕນີ້ເນາະ. ຂ້າພະເຈົ້າຢາກຈະເນັ້ນຢູ່ສາມບັນຫາຫຼັກໆ ໃນການທີ່ເຮົາຈະສາມາດເຕີບໂຕໄປໃນຕະຫຼາດນີ້ໄດ້ ຄືສາມາດຮຽນຮູ້ ແລະ ພັດທະນາໄປໄດ້ເນາະ. ໜຶ່ງ ຮຽນຮູ້ພື້ນຖານ. ຮຽນຮູ້ພື້ນຖານນີ້ ບາງຄົນເຂົ້າມາເນາະ ຍັງບໍ່ຮູ້ກ່ຽວກັບການວາງເປັນ limit order ກໍຄືເປັນ buy limit, sell limit, sell stop, buy stop ຫຼືຄືເປັນການຕັ້ງຄ່າແບບ trailing stop ອີ່ຫຍັງຍັງບໍ່ຮູ້ ແຕ່ຢາກກະໂດດເຂົ້າມາແລ້ວ ຍັງບໍ່ຮູ້ກ່ຽວກັບການຄຳນວນເປັນ lot size ວ່າເຮົາຄວນອອກ lot ເທົ່າໃດ ໃນໄລຍະຫ່າງລະຫວ່າງຈຸດນີ້ຫາຈຸດນີ້ ຕ້ອງວັດຈຸດເປັນຈຸດ ເປັນ point ແລະ ເປັນ pip ໃຫ້ມັນອອກ ຄືເປັນ ໃຫ້ມັນກະຈ່າງແຈ້ງ ໃຫ້ຮຽນຮູ້ລະບົບພື້ນຖານກ່ຽວກັບການໃຊ້ MT5 ແລະ ການຕະຫຼາດ. ບາງຄົນນີ້ບໍ່ຮູ້ວ່າຕະຫຼາດມັນເຄື່ອນໄຫວແບບໃດ ເຊັ່ນວ່າຂ່າວແຮງໆກໍເຂົ້າໄປ ຄືເຮົາບໍ່ເບິ່ງກ່ຽວກັບພື້ນຖານວ່າ ມື້ນີ້ຈະມີຂ່າວແຮງບໍ່ ມື້ນີ້ມີຂ່າວໃດແດ່ມີ impact ຕໍ່ຕະຫຼາດ ແລະ ບາງຄົນຍັງບໍ່ຮູ້ກ່ຽວກັບເປັນຄ່າຂອງ spread ຂອງແຕ່ລະຄູ່ເງິນ ໂຕນີ້ຫັ້ນ ໃຫ້ໄປສຶກສາຮຽນຮູ້ພື້ນຖານໂຕນີ້ໃຫ້ມັນກະຈ່າງແຈ້ງ ແລ້ວເຮົາຈະເຫັນເປັນພາບລວມວ່າເກມນີ້ເຂົາຫຼິ້ນກັນແບບໃດ. ເກມນີ້ຄືເປັນ zero sum game ເຂົາເອີ້ນວ່າມີ zero sum game ນີ້ຄືເມື່ອມີຄົນເສຍ ກໍຕ້ອງມີຄົນໄດ້ເນາະ ໂຕນີ້ເນາະ ຄືເປັນ zero sum game ໂຕນີ້ເນາະ. ແລະ ບັນຫາທີສອງ ຄືຫາລະບົບທີ່ມັນເຂົ້າກັບໂຕເຮົາເອງ. ບໍ່ແມ່ນວ່າເຫັນຄົນອື່ນແບບເຮັດລະບົບເທບໆ ທີ່ເຂົາເທຣດໄດ້ ແລ້ວກໍມາແລ່ນນຳລະບົບ ຄືຕາມຫາຈອກສັກສິດ ຄືເປັນ Holy Grail ໂຕນີ້ຫັ້ນ. ໃຫ້ຢຸດຕາມຫາຈອກສັກສິດ. ບໍ່ມີລະບົບໃດທີ່ມັນສາມາດຊະນະໃນຕະຫຼາດໄດ້ຕະຫຼອດເວລາ ຄືມີທັງເສຍທັງໄດ້ ສຳຄັນຢູ່ທີ່ການ MM ຕົວນີ້ເນາະ ຄືການບໍລິຫານຈັດການຄວາມສ່ຽງ, ຫາລະບົບນັ້ນໃຫ້ມັນເຂົ້າກັບຈະລິດຂອງເຮົາ, ໃຈຂອງເຮົາວ່າມັນຕ້ອງການລະບົບແບບໃດ. ເຊັ່ນວ່າເຂົ້າແບບກົດຄຳສັ່ງແບບເຂົ້າໄປເລີຍບໍ່ ຫຼືວ່າຕ້ອງເປັນການວາງອໍເດີ ຄືເປັນ pending order ບໍ່, ຫາລະບົບທີ່ມັນເຂົ້າກັບເຮົາເນາະ. ແລະ ບັນຫາທີ່ສຳຄັນສຸດທ້າຍກໍຄືຝຶກເທຣດຕົວນີ້ຫັ້ນ. ໃນການຝຶກເທຣດນີ້ເນາະ ແອດມິນແນະນຳໃຫ້ໃຊ້ເປັນບັນຊີເຊັນເນາະ ຕົວນີ້ເນາະ. ເປັນຫຍັງຈຶ່ງໃຫ້ເປັນບັນຊີເຊັນ ຄືບໍ່ໃຊ້ເປັນບັນຊີເດໂມ? ເຫັນຫຼາຍໆທ່ານທີ່ແອດມິນບອກໃຫ້ໄປຝຶກບັນຊີເດໂມ ໂອ້ ຂຽວກະຈາຍເລີຍແຫຼະ, ເປັນພອດໂຟລິໂອຂອງເຂົານີ້ເປັນສີຟ້າເລີຍ. ແຕ່ວ່າເມື່ອກັບມາໃຊ້ເປັນບັນຊີຈິງ ກົງກັນຂ້າມເລີຍ ແດງ. ສະນັ້ນແອດມິນຈຶ່ງແນະນຳໃຫ້ໃຊ້ບັນຊີເຊັນ ເພາະວ່າບັນຊີເຊັນເປັນຫົວໜ່ວຍນ້ອຍທີ່ສຸດຂອງສະກຸນເງິນດອນລາ ຄືເປັນ 1 ດອນລາຈະເທົ່າກັບ 100 ເຊັນ. ເມື່ອເຮົາເຕີມພອດເຂົ້າໄປ 100 ດອນລາ ເຮົາຈະໄດ້ 10,000 ເຊັນ. ເຮົາສາມາດບໍລິຫານ ແລະ ຈັດການພອດ 10,000 ເຊັນຂອງເຮົາໃຫ້ມັນເຕີບໂຕໄດ້. ແຕ່ວ່າຖ້າທ່ານເຕີມເຂົ້າໄປເປັນພອດສະແຕນດາດຕົວນີ້ຫັ້ນ ຄື 100 ດອນລາ ຈະເທົ່າກັບ 100 ດອນລາ, ບໍລິຫານຍາກຫຼາຍ. ເຜີໆນີ້ແປັບດຽວຫາຍໄປເລີຍຕົວນີ້ເນາະ. ສະນັ້ນໃຫ້ຝຶກບັນຊີເຊັນ ເພື່ອໃຫ້ຮູ້ໃຈຂອງເຮົາວ່າມັນເປັນແບບໃດ ເວລາຂາດທຶນ ເວລາໄດ້ກຳໄລເນາະ ຕົວນີ້ເນາະ. ແລະ ໃນຕອນຕໍ່ໄປ ຕອນທີ 2 ຄືເປັນ EP ທີ 2 ເນາະ ເຮົາຈະມາຮຽນຮູ້ກ່ຽວກັບການອ່ານກຣາຟຂອງລາຄາ ແລະ ເຮົາຈະມາອະທິບາຍຄ່າວໆກ່ຽວກັບລະບົບ SMC ຄືເປັນ Smart Money Concept ເນາະ ຕົວນີ້ເນາະ. ແລະ ຖ້າທ່ານຢາກໃຫ້ເຮັດ EP ທີ 2 ກ່ຽວກັບຄວາມຮູ້ໃນການເທຣດ Forex ແບບນີ້ເນາະ ທ່ານສາມາດພິມໃຕ້ຄອມເມັນນີ້ວ່າຮຽນຮູ້ ແລະ ແອດມິນຈະມາເຮັດ EP 2 3 4 ຂຶ້ນມາໃຫ້ເປັນຕາມລຳດັບມືໃໝ່ທີ່ຄວນຮູ້ເນາະ ຕົວນີ້ເນາະ. ແລະ ສຸດທ້າຍນີ້ເນາະ ຝາກທ່ານກົດໄລ້ ກົດຕິດຕາມ ແລະ ທ່ານສາມາດກົດແຊວິດີໂອນີ້ໃຫ້ກັບໝູ່ເພື່ອນຂອງທ່ານທີ່ສົນໃຈໃນການເທຣດ Forex ເທຣດທອງຄຳ ມາສຶກສານຳກັນໄດ້ຕົວນີ້ເນາະ. ແລະ ທ່ານສາມາດກົດເຂົ້າລິ້ງ WhatsApp ເຂົ້າຮ່ວມກຸ່ມຂອງແອດມິນໄດ້ເນາະ, ມີຫຍັງກໍສາມາດປຶກສາຫາລືກັນຢູ່ໃນກຸ່ມ ຫຼືວ່າສາມາດທັກຫາແອດມິນໄດ້ຕະຫຼອດເວລາເນາະ ຕົວນີ້ເນາະ. ແລະ ພົບກັນໃນ EP ຕໍ່ໄປ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ.